ອ້າວ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ມາພໍ້ບ່າວຊ່າງອີກແລ້ວ. ມື້ນີ້ບ່າວຊ່າງພາໄປຫາໄລມອງ ມື້ນີ້ໄລມອງດັກປາ. ຕອນນີ້ມາຮອດພີ້ແລ້ວພີ່ນ້ອງ ຮອດກາງຂອງພີ້ແລ້ວ. ກຳລັງຊິຕົກມອງ ກຳລັງຕົກ. ມາລອບສອງພີ່ນ້ອງ ລອບແລກຜ່ານໄປແລ້ວພີ່ນ້ອງ ໄດ້ໝານຢູ່ພີ່ນ້ອງ. ບັດນີ້ມາລອບສອງ ລອບແລກນີ້ໄມ້ສຽງບໍ່ດັງພີ່ນ້ອງ ກໍເລີຍໄດ້ມາອັດອີກເທື່ອໜຶ່ງ ເທື່ອທີສອງພີ່ນ້ອງ. ໂອເຄ ດຽວຊິຕົກມອງ ກຳລັງຕົກມອງບັດນີ້ ແຈວເຮືອ. ບັນຍາກາດພີ່ນ້ອງເອີຍ ກຳລັງແດດອອກພີ່ນ້ອງ. ຕອນນີ້ 9 ໂມງ. ໂອເຄ ດຽວຕົກມອງແລ້ວ ດຽວຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງ. ວິທີແຈວເຮືອ ແຈວ. ແຈວເຮືອຕົກມອງ ນີ້ມອງ. ຍິ້ມແດ່ ຍິ້ມແດ່. ຍັງເມື່ອຍຢູ່. ໝົດໄປແລ້ວຕອນໜຶ່ງ ມອງສາມຕອນພີ່ນ້ອງ ມອງອັນ 4 ເຊັນ ແລະ ມອງ 3 ເຊັນ ມອງສາມຕອນ ມອງ 4 ເຊັນນີ້ສອງຕອນ ມອງ 3 ເຊັນນີ້ຕອນໜຶ່ງ. ຊ່ວງນີ້ມີແຕ່ປານ້ອຍຖືກພີ່ນ້ອງເອີຍ ປາໃຫຍ່ຍັງບໍ່ທັນໄດ້ຖືກເທື່ອ. ປາໃຫຍ່ມັນຈະຖືກຢູ່ຊ່ວງເດືອນ 6 ເດືອນ 7 ພຸ້ນແຫຼະ. ຕອນນີ້ເຮົາມາໄລ່ເອົາມອງ ໄລ່ເອົາປາຂາວ ປາຂາວ ປາປາກ ປາສະອີ ປາຍອນພີ່ນ້ອງ. ປາມັນເປັນປາລວມພີ່ນ້ອງ ປາເນາະ ປາມອງ 4 ເຊັນນີ້ແຫຼະພີ່ນ້ອງ. ແຕ່ວ່າບາງເທື່ອມັນກໍຖືກປາ ພວກປາປາກໃຫຍ່ ພວກປາໃນ ສ່ຳລະດັບໂຕລະໂລລະໂລນີ້ແຫຼະກໍມີພີ່ນ້ອງ. ບາງຄັ້ງຕິດມອງມານຳ. ຕອນນີ້ກໍໝົດໄປແລ້ວສອງຕອນ ນີ້ສອງຕອນ ອີກຕອນສຸດທ້າຍ. ບັນຍາກາດພີ່ນ້ອງ ຢູ່ກາງນ້ຳຂອງພີ້ເດີພີ່ນ້ອງ. ອັນນັ້ນກໍຝັ່ງມຸກດາຫານ ຝັ່ງມຸກດາຫານ ມຸກດາຫານ. ນີ້ມີຂົວຂ້າມ ຂົວຂ້າມ ອັນນີ້ມຸກດາຫານ ຝັ່ງນີ້ກໍ ສປປ ລາວ ສະຫວັນນະເຂດ. ໂອເຄ ຕົກມອງໃກ້ຊິໝົດແລ້ວ. ຕົກມອງແລ້ວ ແລ້ວ ບາດນີ້ມັດປູ ໂອ້ ປູມອງເຮົາພີ່ນ້ອງ ພີ່ນ້ອງ ສີຂາວ ໂອ້ ປູມອງ. ໄກເຕີບ ຍັງປູມອງລົງ. ໂອເຄ ນີ້ຊິໄດ້ປະໃຫ້ມອງມັນໄຫຼລົງໄປໃຕ້ພຸ້ນພີ່ນ້ອງ ໄປພຸ້ນ. ເຫັນບໍ່ພີ່ນ້ອງ ມີເຮືອລຳໜຶ່ງຢູ່ໃຕ້ ເຮົາຊິໄປກູ້ຢູ່ບ່ອນແຫຼະ ບ່ອນເຮົາກູ້ແຖວໃຕ້. ໂອເຄ ຖ້າຮອດບ່ອນກູ້ແລ້ວ ບ່າວຊ່າງຈະຖ່າຍໃຫ້ອີກເດີ ໃຫ້ຊົມອີກເທື່ອໜຶ່ງເດີພີ່ນ້ອງເດີ. ເອົາ ມາບາດນີ້ພີ່ນ້ອງ ບາດນີ້ໃກ້ຊິຮອດບ່ອນກູ້ແລ້ວ ຈັບປູຂຶ້ນມາໄວ້ກ່ອນພີ່ນ້ອງ ປູມອງ. ດຽວລອງລົງໄປອີກຈັກໜ່ອຍກ່ອນ ຈັກໜ່ອຍ ເພາະວ່າລາຄາ ຖ້າໄຫຼລົງໄປອີກແລ້ວ ມັນຊິມີຫອຍພີ່ນ້ອງ ຫອຍກົ້ນແຫຼມໆ ເປັນກ້ອນເປັນກ້ອນ ເຮົາຈະບໍ່ໄດ້ປາເດ້ພີ່ນ້ອງ ຄັນໄຫຼລົງໄປຕື່ມ. ນີ້ແຫຼະ ເຮົາໃກ້ຊິຮອດບ່ອນເຮົາກູ້ ເຊິ່ງກັບບ່ອນຫຼັງຄາແດງນີ້ພີ່ນ້ອງ ນີ້ໃກ້ກັນນີ້ແຫຼະ ຄືວ່າປູຂອງເຮົາມັນຍັງຢູ່ເໜືອຢູ່ ນີ້ປູຂອງເຮົາ ລໍຖ້າຈັກໜ່ອຍ. ມື້ນີ້ແດດຮ້ອນແຮງໆ ພີ່ນ້ອງເອີຍ ຕຽມກູ້ເລີຍ ລໍຖ້າກັນ. ມາ ບາດນີ້ພີ່ນ້ອງ ເຮົາເລີ່ມຄ່ອຍກູ້ແລ້ວບາດນີ້ ມາຮັບຊົມນຳກັນພີ່ນ້ອງ ມາລຸ້ນນຳກັນ. ໄປລຸ້ນນຳກັນພີ່ນ້ອງ. ນີ້ໝາກຫອຍເຫັນບໍ່ພີ່ນ້ອງ ມັນເປັນຫອຍຍາວໆ ແຫຼມໆ ຖ້າເຮົາບໍ່ກູ້ກ່ອນນີ້ ຫອຍມັນຖືກເຕັມແຫຼະ ມັນຊິຮຳພີ່ນ້ອງ ປົດຍາກ. ນີ້ພີ່ນ້ອງເຫັນບໍ່ ເປັນຫອຍແບບນີ້ແຫຼະ. ຖ້າເຮົາບໍ່ກູ້ກ່ອນນີ້ ມັນຈະຖືກຫອຍ ຖືກຫອຍແລ້ວມັນຊິຮຳພີ່ນ້ອງເອີຍ. ເດ້ ມາແລ້ວໂຕແລກ ອັນນີ້ມອງສາມພີ່ນ້ອງ ໂຕນີ້ໜ້ອຍໜຶ່ງ. ນຢາກໄປ. ພຸ້ນ ມາອີກແລ້ວ ຫອຍເຫັນບໍ່? ແບບນີ້ແຫຼະຫອຍ ມັນເປັນພວກ ເປັນພວກຢູ່. ອ້າວ ເລີ່ມມາແລ້ວພີ່ນ້ອງ ມາແລ້ວ ມາລຸ້ນມາເຊຍນຳກັນພີ່ນ້ອງ ຮັບຊົມນຳກັນພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ເປັນກຳລັງໃຈເດີພີ່ນ້ອງເດີ. ຫາຢູ່ຫາກິນແບບປະສົມປະສານ ຊ່ອງບ່າວຊ້າງ. ພີ່ນ້ອງເຫັນບໍ່? ມີຫອຍພ້ອມ. ຄັນປະໄວ້ນີ້ ໂອ້ຍ ມັນຮຳກັນເລີຍພີ່ນ້ອງ ມອງປາກໍຊິບໍ່ຖືກຊ້ຳ. ເຮົາກູ້ກ່ອນພໍດີເລີຍ. ຫອຍອັນນີ້ມັນ ແບບມັນມານຳເຂົາເຈົ້າດູດດິນ ດິນຊາຍ ດູດແຮ່ດູດຊາຍພີ່ນ້ອງ ມັນກໍໄຫຼມາ ມາເປັນກ້ອນເປັນກ້ອນ ມັນມາໂຮມກັນຢູ່ພີ້ພີ່ນ້ອງເອີຍ ຢູ່ໃຕ້ເຮົານີ້ແຫຼະ. ໂອເຄ ມາລຸ້ນເຊຍນຳກັນພີ່ນ້ອງ ມາລຸ້ນມາເຊຍເດີພີ່ນ້ອງເດີ. ແຕ່ວ່າກໍຍັງໄດ້ປາຢູ່ພີ່ນ້ອງ. ນີ້ພີ່ນ້ອງ ໂອ້ ເຮົາເຫັນບໍ່? ສີຂາວເດ້ ມັນໃກ້ກັບຫຼັງຄາ ໃນຫຼັງຄາສີແດງ ແຕ່ເຮົາກູ້ກ່ອນໜ້ອຍໜຶ່ງ ເພາະວ່າມັນມີຫອຍຢູ່ແຖວນີ້ ມັນມີຫອຍຢູ່ແຖວນີ້ແຫຼະ ແຖວນີ້ ເຮົາກູ້ຫຼີກມັນກ່ອນ ເວັ້ນມັນ. ກໍຖືວ່າໄດ້ຢູ່ພີ່ນ້ອງ ແຕ່ວ່າມັນບໍ່ຫຼາຍເນາະພີ່ນ້ອງ. ມັນເປັນຫ່າງໆ ພີ່ນ້ອງ. ຕົວນີ້ມັນເປັນມອງສາມ. ນີ້ ເລີ່ມຂາວໆ ມາພີ່ນ້ອງ. ໃກ້ຊິໝົດມອງສາມແລ້ວບາດນີ້ ເປັນມອງ 4 ເຊັນໄດ໋ບາດນີ້ ມອງ 4 ເຊັນ ປາມັນກໍຊິໃຫຍ່ຂຶ້ນໜ້ອຍໜຶ່ງ. ນີ້ພີ່ນ້ອງ ກໍຖືວ່າບໍ່ຂາດສາຍຢູ່ພີ່ນ້ອງ ປາມີຢູ່ ເປັນຫ່າງໆ ຫ່າງໆ. ມື້ນີ້ອາກາດດີໆ ພີ່ນ້ອງເອີຍ ບໍ່ມີລົມບໍ່ມີຫຍັງມື້ນີ້ ແຕ່ຮ້ອນແຮງພີ່ນ້ອງ. ແດດຮ້ອນແຮງມື້ນີ້. ນີ້ປາເນາະ ປາຍ້ອນ ປາສະອີມ ບໍ່ເຫັນເທື່ອບໍ່ເນາະ? ມີ ໂອ້ ລູກປາໄນພີ່ນ້ອງ ປາໄນ ປາປາກພີ່ນ້ອງ ນີ້ ເຫັນບໍ່? ເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ເຫັນບໍ່ພີ່ນ້ອງ? ເປັນມອງ 4 ເຊັນຕົວນີ້ ປາມັນກໍຊິເລີ່ມໃຫຍ່ຂຶ້ນ ນີ້ ເຫັນບໍ່? ໂອ້ ຖືວ່າໄດ້ຢູ່ເດ້ມື້ນີ້. ວ່າບໍ່ຂາດສາຍ. ຂາວຈົວະມາເລີຍ. ໂອ້ ຄັກໆໆ ພີ່ນ້ອງ ມື້ນີ້ພໍໄດ້ແກະຢູ່ເດ້ມື້ນີ້ ເຫັນບໍ່? ລຸ້ນມາເຊຍນຳກັນພີ່ນ້ອງເດ້. ອັນນີ້ປາໝາກມາງເພິ່ນວ່າ. ພີ່ນ້ອງ ປາໝາກມາງ ມັນຊິເປັນເກັດເຫຼືອມໆ ຫາງຢາກອອກດຳໆໜ້ອຍໜຶ່ງພີ່ນ້ອງ. ຄັນປາປາກປາຫຍັງມັນຊິອອກສີແດງໆ ສົ້ມໆ ນະພີ່ນ້ອງ. ເປັນຈຸ້ມໆກັນຢູ່ພຸ້ນບໍ່ຈັກເນາະ. ໜັກໆ ມອງໜັກໆໜ້ອຍໜຶ່ງ. ຂໍແຕ່ບໍ່ໃຫ້ແມ່ນຫອຍກໍພໍພີ່ນ້ອງ. ເດ້ ໂອ້ ພີ່ນ້ອງ ມີແຕ່ປາປາກພີ່ນ້ອງ. ເອີ້ນວ່າປາຕະພຽນບໍ? ແມ່ນບໍ່? ພາສາໄທເອີ້ນປາຕະພຽນ ພາສາລາວເອີ້ນປາປາກພີ່ນ້ອງ. ອັນນີ້ລູກປາໄນພີ່ນ້ອງ. ຖ້າມີໜອງມີຫຍັງນີ້ ໂອ້ຍ ບ່າວຊ້າງຢາກລ້ຽງຢູ່ພີ່ນ້ອງເອີຍ ປົດເອົາໄປລ້ຽງ. ລ້ຽງຢູ່ໜອງນີ້ 2-3 ເດືອນກໍໂຕບັກໃຫຍ່ແລ້ວພີ່ນ້ອງ. ຟູງເນາະ. ຈຸ່ມປາສະອີ່ ປາຍ້ອນໄຄແດ່ດອກ ຫຼືວ່າຊິມີໂຕໃຫຍ່ມາ. ປາສະອີ່ບໍ? ໂອ້ ປາຖົງຢາງ ປາຖົງຢາງພີ່ນ້ອງ ຄືວ່າປາສະອີ່. ຮ້ອນແລ້ວພີ່ນ້ອງເອີຍ ຢາກໄດ້ປາລາຄາດີ. ດຽວເບິ່ງ ຄືໂຕປາທີ່ແທ້ມັນຖົງຢາງ. ໄປຢູ່ຈຸ້ມດຽວບໍ່ຊະ? ຄືບໍ່ເຫັນແລ້ວ. ນີ້ມາ ຖ່າຍຕໍ່ເນື່ອງເລີຍພີ່ນ້ອງ ຄລິບໂຕນີ້ບໍ່ໄດ້ຕັດຕໍ່ເດີພີ່ນ້ອງເດີ ຖ່າຍຕໍ່ເນື່ອງໄປເລີຍ ລຸ້ນນຳກັນເລີຍພີ່ນ້ອງ. ມື້ອື່ນບ່າວຊ້າງກໍໄປທຳງານອີກແລ້ວ ມື້ອື່ນໄປເຮັດວຽກເຮັດງານແລ້ວ ມື້ອື່ນບໍ່ໄດ້ມາໄລ ເຮັດວຽກເຮັດງານ ວ່າງຈາກວຽກຈາກງານ ຈຶ່ງມາໄລມອງ ໄປຫາແນວກິນບ່ອນອື່ນພີ່ນ້ອງ ປະສົມປະສານກັນໄປ. ເທື່ອກໍໄປຫາຕໍ່ນົກບໍ ຍັງເຫຼືອຊິໄປຕໍ່ໄກ່ພີ່ນ້ອງເອີຍ ແຕ່ວ່າຊ່ວງນີ້ໄກ່ມັນບໍ່ເຂົ້າ ກໍເລີຍບໍ່ໄດ້ໄປຕໍ່ພີ່ນ້ອງ. ໄປຫາເກັບດອກກະຈອກກະຈຽວພີ່ນ້ອງເອີຍ ຢູ່ໃນປ່າໃນດົງ. ຕອນນີ້ຄືວ່າບໍ່ຖືກເນາະພີ່ນ້ອງເນາະ. ໂອ້ ໄດ້ຢູ່ບ່ອນນັ້ນມາເລື້ອຍໆເລີຍ. ໄດ້ຢູ່ເຄິ່ງກາງ. ປົກກະຕິຕອນນີ້ໄດ້ ບໍ່ມີເລີຍ ຖືກໜ້ອຍດຽວ ຕອນປາຍພີ່ນ້ອງເອີຍ. ນີ້ໂປມອງຂອງເຮົາກໍຊິໝົດລະ ໝົດແລ້ວພີ່ນ້ອງເອີຍ ມອງ. ໝົດແລ້ວພີ່ນ້ອງ ວ່າໄດ້ຢູ່ປະມານ 3-4 ໂລເລີຍພີ່ນ້ອງ ຮອບນີ້ຖືວ່າໝານຢູ່ ຮອບນີ້ປະມານ 3-4 ໂລພີ່ນ້ອງເອີຍ. ໂອເຄ ບາດນີ້ຊິໄດ້ກັບກ່ອນແລ້ວພີ່ນ້ອງ. ພໍ້ກັນຢູ່ບ້ານພຸ້ນແຫຼະພີ່ນ້ອງເອີຍ ໄປຫາປົດປາຢູ່ພຸ້ນແຫຼະ. ໂອເຄ ອາກາດຮ້ອນແຮງ ຕັ້ງຈ້ອງພີ່ນ້ອງເອີຍ. ໄດ້ເວລາກັບແລ້ວພີ່ນ້ອງເອີຍ.